ເປັນຫຍັງຄືບໍ່ພາແມ່ໄປຮັກສາເນາະ? ຖ້າມັນມີໂອກາດທີ່ຈະຫາຍ ເສຍໃຈວ່າແມ່ເຮົາປ່ວຍເປັນຫຍັງ ແລະ ເຫຼືອເວລາສ່ຳໃດຊັ້ນນະ. ສະບາຍດີ ສະຫວັດດີຄ່ະ ສະຫວັດດີ FC ເບິດສູ່ຜູ້ສູ່ຄົນຈ້າ. ກັບມາພົບມາພໍ້ກັບປ້າຄືເກົ່າພີ່ນ້ອງ. ມື້ນີ້ປ້າອອກມາສາບນາທຸກຄົນຈ້າ ວ່າຈະໄດ້ດຳນາກໍຈະບໍ່ໄດ້ດຳ ເພາະວ່າບໍ່ມີນ້ຳເລີຍ. ຝົນບໍ່ຕົກ ທຳທ່າຈະຕົກກໍບໍ່ຕົກ ຕົກກໍຕົກປ່ອຍໆ ທຸກຄົນ ຕົກບໍ່ແຮງເນາະ. ອັນນີ້ກໍຄືຢູ່ນາຂອງປ້າ ບໍ່ມີເຂົ້າ ເຂົ້າບໍ່ເກີດເລີຍທຸກຄົນ ເພາະວ່າຊ່ວງແລກທີ່ວ່າຫວ່ານ ຊ່ວງທີ່ວ່ານ້ຳຖ້ວມມາຫວ່ານແລ້ວແລ້ວລະ ແລ້ວທີນີ້ກໍຫວ່ານແລ້ວ ແລ້ວກໍນ້ຳກໍຖ້ວມ ມັນກໍເລີຍແບບວ່າ ເຂົ້າກໍເລີຍເນົ່າ ແລ້ວກໍມາຫວ່ານອີກຮອບທີສອງເນາະ ປາກົດວ່າບໍ່ຂຶ້ນດີຊ້ຳທຸກຄົນເອີຍ ເບິ່ງນີ້ ກະບ່ອງກະແວ່ງທຸກຄົນເອີຍ. ນີ້ກໍຈະໄປຫາຫຼົກກ້າມາສາມ ເລາະສາມເນາະ ວ່າຈະໄດ້ດຳນາ ແລ້ວກໍຈະໄດ້ກັບກຸງເທບໄປຫາລູກສາວ ກໍຈະບໍ່ໄດ້ກັບງ່າຍດອກທຸກຄົນ ເພາະວ່າຖ້າຝົນບໍ່ຕົກ ມັນກໍຈະຫຼົກຍາກເນາະ ກ້ານັ້ນນະ ມັນແບບວ່າມັນພໍກະເທີນນະ ມັນຈະແຫ້ງເລີຍ ມັນກໍບໍ່ແຫ້ງນະ ຕາກ້ານັ້ນນະ ດິນມັນໜຽວ ມັນໜຽວແລ້ວມັນຫຼົກຍາກ ທີນີ້ກໍເລີຍບໍ່ໄດ້ຫຼົກເນາະ ວ່າຈະໄດ້ດຳນາກໍໄດ້ ຢາກກັບໄປແລ້ວທຸກຄົນ ເພາະວ່າຖິ້ມລູກສາວໄວ້ຢູ່ກັບພໍ່ປະມານເດືອນກວ່າໆແລ້ວເນາະ ນາງກໍອອກອາການງອນແດ່ລະ ປ້າເອງກໍແບບວ່າຢາກກັບໄປແດ່ ບໍ່ມີຫຍັງ ອີກຢ່າງໜຶ່ງມັນແບບວ່າຢູ່ນີ້ເນາະ ແບບວ່າມັນເຫັນອີ່ຫຍັງກ່ຽວກັບແມ່ນະ ມັນກໍຮູ້ສຶກແບບວ່າ ເໝືອນມັນທຳໃຈບໍ່ໄດ້ອະທຸກຄົນ ກໍພະຍາຍາມທຳໃຈແລ້ວລະ ພະຍາຍາມເຂົ້າໃຈວ່າມັນເປັນເລື່ອງປົກກະຕິນະ ແຕ່ມັນກໍແບບວ່າຍັງທຳໃຈບໍ່ຄ່ອຍໄດ້ປານໃດເນາະ ກໍຈຸກ ແບບເວລາແບບວ່າໄປຫັ້ນໄປນີ້ ທີ່ວ່າເຄີຍໄປກັບແມ່ ຫຼືແມ່ເຄີຍເຮັດເຄີຍທຳອີ່ຫຍັງຈັກຢ່າງ ທີ່ແບບວ່າເຮົາແບບວ່າເຫັນໃນຫູໃນຕາອີ່ຫຍັງຊີ້ນະ ມັນກໍແບບວ່າມັນຈຸກນະ ຄວາມຄິດຮອດມັນແບບວ່າມັນທໍລະມານເນາະ ຄິດຮອດຄົນເປັນນະ ກໍຍັງແບບວ່າຄິດຮອດຄິດເຖິງ ກໍຍັງໄປຫາມາສູ່ໄດ້ນະ ອັນນີ້ຄິດຮອດຄົນທີ່ຈາກໄປແລ້ວ ມັນແບບວ່າ ຈັກຊິໄປຫາຢູ່ໃສທຸກຄົນ. ແລ້ວປ້າເອງກໍຈະມາເວົ້າໃຫ້ FC ຟັງເນາະຈ້າເນາະ ທີ່ FC ຫຼາຍໆທ່ານທີ່ແບບວ່າເປັນຫ່ວງຕອນຊ່ວງທີ່ແບບວ່າແມ່ປ້າເພິ່ນກຳລັງແບບວ່າເພິ່ນປ່ວຍຢູ່ຫັ້ນເນາະ ຫຼາຍຄົນກໍເປັນຫ່ວງ ຫຼາຍຄົນກໍຖາມປ້າວ່າ ເປັນຫຍັງບໍ່ພາແມ່ໄປຮັກສາຢູ່ໄທ ເປັນຫຍັງບໍ່ພາແມ່ໄປຮັກສາຢູ່ສີສະເກດ ຫຼື ອຸບົນ ອີ່ຫຍັງຊີ້ເນາະ. ປ້າເອງກໍຢາກພາໄປເນາະຈ້າເນາະ ແຕ່ວ່າແມ່ລາວປ່ວຍໜັກ ແມ່ລາວປ່ວຍໜັກ ແລ້ວທີນີ້ແບບວ່າອາການມັນຊຸດນະທຸກຄົນ ມັນຊຸດແບບວ່າ ຈົນຈະວ່າຈັ່ງໃດອະ ມັນແບບ ລາວໄປເດີນທາງໄກຫຼາຍກໍບໍ່ໄດ້ ເພາະວ່າລາວປ່ວຍເປັນອັນນີ້ເນາະ ແບບວ່າເຮົາຮູ້ຢູ່ແກ່ໃຈວ່າເພິ່ນເປັນຫຍັງຊີ້ນະທຸກຄົນ ຢາກພາໄປຮັກສາ ແຕ່ຮູ້ຢູ່ວ່າຮັກສາບໍ່ຫາຍ ເພາະວ່າອາການມັນແບບວ່າມາເຖິງໄລຍະສຸດທ້າຍແລ້ວເນາະ ແລ້ວຊ່ວງທີ່ພາໄປປາກເຊນະທຸກຄົນ ຊ່ວງທີ່ພາແມ່ໄປປາກເຊ ໝໍເພິ່ນກໍຖາມວ່າ ຈະຜ່າຕັດບໍ່ ຫຼືບໍ່ຜ່າຊີ້ນະ ເພາະວ່າຜ່າກະຕຸ້ຍ ບໍ່ຜ່າກະຕຸ້ຍນະທຸກຄົນ ແບບວ່າຈັ່ງໃດອະ ມັນກໍເລີຍແບບວ່າ ຊ່ວງນັ້ນປ້າຍັງບໍ່ຮູ້ນະ ກ່ຽວກັບແມ່ວ່າແມ່ປ່ວຍເປັນຫຍັງ ເພາະວ່າພໍ່ກໍຍັງບໍ່ຮູ້ເນາະ ຈົນແບບວ່າໄປສ່ອງກ້ອງ ທຸກຄົນ ໄປສ່ອງກ້ອງ ເຖິງຮູ້ວ່າແມ່ປ່ວຍເປັນຫຍັງເນາະ ແລ້ວກໍອາການລາວກໍຊຸດໆລົງຊີ້ນະ ແບບລວດເລັວມາກ ໃນໄລຍະເວລາ 3 ເດືອນທີ່ປ້າລົງມາຢູ່ນຳແມ່ນະ ມາດູແລແມ່ເນາະ ແລ້ວທີນີ້ ພໍຮູ້ວ່າແມ່ເປັນຫຍັງ ໝໍເພິ່ນກໍເລີຍບອກວ່າ ຖ້າຜ່ານັ້ນກໍຈະແບບວ່າຍືດເວລາອີກໄປອີກປະມານ 2-3 ເດືອນຊີ້ເນາະ ຖ້າບໍ່ຜ່າກໍຄືພາຍໃນອາທິດສອງອາທິດນີ້ກໍຄືແມ່ປ້າກໍຈະລຽບຮ້ອຍຈັ່ງຊີ້ນະ ພໍ່ລາວກໍເລີຍແບບວ່າຕັດສິນໃຈຜ່າ ປ້າເອງກໍບໍ່ຮູ້ຊ້ຳ ຕອນນັ້ນບໍ່ຮູ້ຊ້ຳວ່າແມ່ເປັນຫຍັງເນາະ ຕອນທີ່ແບບວ່າພໍ່ລາວຕັດສິນໃຈແບບວ່າຜ່ານະ ທີນີ້ພໍຈະຜ່ານະ ໝໍເພິ່ນກໍເລີຍແບບວ່າ ໃຫ້ເຊັນເນາະ ປ້ານະເຂົ້າໃຈວ່າຄົນທີ່ຈະເຊັນຍິນຍອມເປັນພໍ່ນະ ແຕ່ບໍ່ແມ່ນ ແຕ່ເປັນຕົວປ້າເອງເນາະ ປ້າກໍເລີຍເຊັນຍິນຍອມໃຫ້ໝໍເພິ່ນຜ່າ ກໍປາກົດວ່າກໍຜ່ານໄປດ້ວຍດີເນາະ ຕອນທີ່ຜ່າກໍຜ່ານໄປດ້ວຍດີ ແມ່ກໍອອກມາຈາກຫ້ອງຜ່າຕັດ ແຕ່ປາກົດວ່າຜ່າຫຼືບໍ່ຜ່າກໍມີຄ່າສ່ຳກັນ ເພາະວ່າແມ່ປ້ານະ ລາວແບບວ່າ ບໍ່ມີທ່າທີທີ່ຈະແບບວ່າຫາຍເຈັບເລີຍເນາະ ລາວເຈັບຕະຫຼອດເວລາ ເຈັບທັງວັນທັງຄືນ ແທບຈະບໍ່ໄດ້ຫຼັບໄດ້ນອນ ແທບຈະບໍ່ໄດ້ກິນທຸກຄົນ ແບບວ່າທໍລະມານແຮງ ປ້າບໍ່ເຄີຍເຫັນຄົນປ່ວຍຫຍັງທີ່ແບບວ່າຈະເຈັບຕະຫຼອດເວລາຂະໜາດນີ້ ປ້າບໍ່ເຄີຍເຫັນວ່າປ່ວຍຈະແບບວ່າບໍ່ໄດ້ມີເວລາພັກຜ່ອນນູ້ນນີ້ນັ້ນ ແບບວ່າແມ່ປ້ານະເຈັບແບບຕະຫຼອດທັງວັນທັງຄືນ. ຕົວປ້າເອງກໍເລີ່ມທີ່ຈະອັນນີ້ຄືກັນເນາະ ຮ່າງກາຍມັນເລີ່ມບໍ່ໄຫວ ເພາະວ່າປ້າແບບວ່າເຝົ້າແມ່ຕະຫຼອດເນາະ ຢູ່ກັບແມ່ຕະຫຼອດຊີ້ນະ. ນອກເສຍຈາກວ່າເວລາທີ່ແບບປ້າແບບວ່າໄປຫາຢູ່ຫາກິນຈັ່ງຊີ້ນະ ມັນຈະບໍ່ໄດ້ເຝົ້າແມ່ນະເນາະ. ແຕ່ວ່າຊ່ວງທີ່ແບບວ່າບໍ່ໄດ້ໄປໃສ ບໍ່ໄດ້ໄປຫາຢູ່ຫາກິນອີ່ຫຍັງຊີ້ ກໍຢູ່ກັບແມ່ຕະຫຼອດ 24 ຊົ່ວໂມງນະທຸກຄົນ ທັງກາງວັນກາງຄືນເນາະ. ທີນີ້ກໍຄືປ້າຈະມາເວົ້າໃຫ້ FC ຟັງ ທີ່ FC ຖາມເນາະ ຈະຕອບຄຳຖາມ FC ວ່າ ເປັນຫຍັງຄືບໍ່ພາແມ່ໄປຮັກສາເນາະ ຖ້າມັນມີໂອກາດທີ່ຈະຫາຍ ຖ້າມັນແບບວ່າອາການປ່ວຍຂອງແມ່ນະ ເລີ່ມປ່ວຍແບບວ່າເປັນໄລຍະແລກ ຫຼື ໄລຍະສອງຈັ່ງຊີ້ ກໍພໍແບບວ່າຈະມີຄວາມຫວັງ ແຕ່ນີ້ກໍຄືມັນເປັນໄລຍະສຸດທ້າຍແລ້ວນະທຸກຄົນ. ແມ່ລາວປ່ວຍເປັນໄລຍະສຸດທ້າຍແລ້ວ ກໍເລີຍແບບວ່າ ຮັກສາກໍບໍ່ຫາຍເນາະ. ຕອນທີ່ລາວເຈັບປ່ວຍ ພາອອກມາຈາກໂຮງບານຢູ່ປາກເຊເນາະ ກໍເພາະວ່າໝໍເພິ່ນສົ່ງມາເນາະທຸກຄົນ. ໝໍເພິ່ນວ່າໃຫ້ກັບມາຢູ່ບ້ານ ກໍຄືແບບວ່າມານອນອັນນີ້ຢູ່ບ້ານນັ້ນແຫຼະເນາະ ຢາກຫຍັງກໍໃຫ້ກິນ ເພິ່ນວ່າໃຫ້ເອົາອົກເອົາໃຈອີ່ຫຍັງຊີ້ນະ. ຕົວປ້າເອງ ແລ້ວກໍພໍ່ກໍບໍ່ໄດ້ບອກດອກເນາະວ່າແມ່ປ່ວຍເປັນຫຍັງ ບໍ່ໄດ້ບອກຕົວລາວເອງເນາະວ່າປ່ວຍເປັນຫຍັງ ແຕ່ວ່າກໍມາແລ້ວກໍໃຫ້ກຳລັງໃຈລາວ ຄອຍດູແລອີ່ຫຍັງນູ້ນນີ້ນັ້ນເນາະ. ມັນກໍແບບວ່າ ຈັກຈັ່ງໃດອະທຸກຄົນ ເວລາທີ່ແບບວ່າໄດ້ຍິນແມ່ເວົ້າວ່າ ຄືບໍ່ພາແມ່ໄປຮັກສາ ຄືບໍ່ພາແມ່ແບບວ່າໄປໃສ ແມ່ຍັງບໍ່ຢາກອີ່ຫຍັງຈັ່ງຊີ້ນະ ລາວບໍ່ຢາກ ລາວແບບວ່າຍັງມີຄວາມຫວັງວ່າລາວແບບວ່າລາວບໍ່ຢາກຕຸຍ ບໍ່ຢາກຫຍັງທຸກຄົນ ແບບວ່າລາວບໍ່ຢາກທີ່ຈະແບບວ່ານອນຕິດຕຽງນູ້ນນີ້ນັ້ນ ແຕ່ປາກົດວ່າອາການກໍຊຸດລົງເລື້ອຍໆ ເລື້ອຍໆເນາະ. ປ້າແບບເຫັນແມ່ເຈັບ ທໍລະມານມາກ ທໍລະມານໃຈມາກເລີຍທຸກຄົນ ແບບວ່າບໍ່ຮູ້ຈະຊ່ອຍຈັ່ງໃດເນາະ ບໍ່ຮູ້ຈະຊ່ອຍຈັ່ງໃດ ບໍ່ຮູ້ຈະເຮັດຈັ່ງໃດໃຫ້ລາວບໍ່ເຈັບແຮງ ເຮັດຈັ່ງໃດໃຫ້ລາວແບບວ່າບັນເທົາອາການເຈັບປ່ວຍຂອງລາວໄດ້ເນາະ ແຕ່ມັນກະບໍ່ໄດ້. ປ້າກະອາໄສວ່າຕົວເອງໄດ້ແບບວ່າ ອາໄສທຳມະແຫຼະທຸກຄົນ ແບບວ່າເຂົ້າມາແບບວ່າຢຽວຢາຈິດໃຈເຈົ້າຂອງເນາະ ແລ້ວກະພະຍາຍາມເວົ້າກັບແມ່ວ່າ ມັນເປັນເລື່ອງປົກກະຕິທຳມະດາຂອງມະນຸດຂອງຄົນເນາະ ທີ່ແບບວ່າເກີດແກ່ເຈັບຕາຍຈັ່ງຊີ້ນະ. ແຕ່ແມ່ລາວກໍຍັງມີຫ່ວງ ເພາະວ່າລູກເຕົ້າກໍແບບໃຫຍ່ກໍຈິງ ຄືໂຕປ້າເອງເນາະ ມີຄອບຄົວກໍຈິງ ແຕ່ຍັງບໍ່ໄດ້ປະສົບຄວາມສຳເລັດອີ່ຫຍັງມາກມາຍນະ. ລາວກໍແບບວ່າຍັງຫ່ວງ ແລ້ວກໍຫຼານກໍຍັງນ້ອຍຈັ່ງຊີ້ນະ ຍັງບໍ່ໄດ້ຢູ່ເຫັນລູກຫຼານແບບວ່າເຕີບໂຕຫຍັງຊີ້ນະ. ລາວກໍຫ່ວງ ລາວກໍແບບຄອຍເວົ້າວ່າ ຄືບໍ່ພາແມ່ໄປຮັກສາ ຄືບໍ່ພາແມ່ໄປໃສຈັ່ງຊີ້ນະ. ປ້າຢູ່ນຳແມ່ຕະຫຼອດ ປ້າຟັງຄຳນີ້ແລ້ວມັນຈຸກໃນອົກທຸກຄົນ ມັນຈຸກໃນອົກ ບໍ່ຮູ້ວ່າຈະຕອບແມ່ວ່າຈັ່ງໃດ. ເຮົາຮູ້ຢູ່ແກ່ໃຈວ່າແມ່ເຮົາປ່ວຍເປັນຫຍັງ ແລະ ເຫຼືອເວລາສ່ຳໃດຊີ້ນະ ແຕ່ເຮົາບໍ່ສາມາດບອກລາວໄດ້. ມັນເຮັດໃຫ້ປ້າທີ່ແບບຢູ່ນຳ ປ້າຄຽດເນາະ ປ້າຄຽດເຖິງຂະໜາດວ່າ ນ້ຳໜັກປ້າລົດຫວບໆເລີຍທຸກຄົນ ມັນຄຽດແບບວ່າມັນນອນບໍ່ຫຼັບກິນບໍ່ໄດ້ອະທຸກຄົນ. ແລ້ວທີນີ້ ຕອນຊ່ວງທີ່ແບບວ່າຊ່ວງນ້ຳຖ້ວມກ່ອນໜ້ານີ້ເນາະ ທີ່ບົ່ນວ່າຈະພາ ທີ່ເຄີຍເວົ້າກັບ FC ວ່າຈະພາແມ່ນະໄປຮັກສາ ໄປໃຫ້ເລືອດເນາະ ໄປໃຫ້ເລືອດ ຫຼື ໄປອີ່ຫຍັງກໍຕາມແຕ່ຢູ່ໂຮງບານຢູ່ປາກເຊເນາະ ຈະພາໄປ ແຕ່ປາກົດວ່າຝົນຕົກ ຝົນຕົກຕິດຕໍ່ກັນ 3 ວັນ 3 ຄືນທຸກຄົນ ນ້ຳກໍຖ້ວມ ບໍ່ສາມາດເດີນທາງໄດ້. ນັ້ນແຫຼະ ແມ່ປ້າກໍເລີ່ມຊຸດຈາກນັ້ນມາເນາະ ເໝືອນກັບແບບວ່າເລືອດມັນບໍ່ມີໃນຮ່າງກາຍເນາະ ເລືອດມັນເຫຼືອໜ້ອຍ ເລືອດມັນເຫຼືອໜ້ອຍ ເພາະວ່າໂລກອັນນີ້ນະ ມັນອາດຈະແບບວ່າມັນກິນເລືອດກິນຫຍັງຊີ້ນະ. ທຸກຄົນໜ້າຈະຮູ້ເນາະ ທີ່ປ້າເວົ້າເຖິງວ່າໄລຍະເນາະ ໄລຍະສຸດທ້າຍໝາຍເຖິງປ່ວຍເປັນຫຍັງຊີ້ນະທຸກຄົນ. ນັ້ນແຫຼະ ມັນກໍໄດ້ແບບວ່າພາກຊີວິດແມ່ຂອງປ້າໄປເນາະ. ປ້າບໍ່ເຄີຍຄິດເຄີຍຝັນວ່າປ້າຈະມາສູນເສຍແມ່ໃນປີນີ້ ບໍ່ເຄີຍຄິດເຄີຍຝັນວ່າແມ່ຈະແບບວ່າໄປໄວຂະໜາດນີ້ເນາະ. ບໍ່ຄິດວ່າອາຍຸແຄ່ນີ້ຈະອັນນີ້ແລ້ວເນາະ. ນີ້ແຫຼະ ນີ້ກໍຄືຄວາມແນ່ນອນບໍ່ມີໃນຊີວິດ ຄວາມແນ່ນອນບໍ່ເຄີຍມີເນາະ ບໍ່ເຄີຍມີຈິງ ແບບວ່າຄວາມແນ່ນອນຄືຄວາມບໍ່ແນ່ນອນ ຄືພະເພິ່ນສອນນັ້ນແຫຼະເນາະ ຄືຄຳສອນຂອງພະພຸດທະເຈົ້າອີ່ຫຍັງນີ້ລະ. ປ້າກໍພະຍາຍາມແບບວ່າເອົາທຳມະຢຽວຢາຈິດໃຈຕົວເອງ ແຕ່ບາງຄັ້ງກໍ ມັນກໍຈັ່ງໃດອະ ນັ້ນແຫຼະທຸກຄົນ ທີ່ປ້າບໍ່ໄດ້ຕອບ FC ກໍເພາະແບບນີ້ແຫຼະ ບໍ່ໄດ້ຕອບວ່າເປັນຫຍັງຄືບໍ່ພາແມ່ໄປຮັກສາເນາະ. ທີ່ຈິງນະຢາກພາໄປທຸກຄົນ ແຕ່ໃນເມື່ອເຮົາຮູ້ວ່າເວລາມັນເຫຼືອໜ້ອຍ ແລະແມ່ອາການກໍແບບຊຸດເລື້ອຍໆ ຊຸດເລື້ອຍໆ ຖ້າແບບວ່າລາວຍັງມີເຫື່ອມີແຮງ ນັ່ງລົດນັ່ງລາໄດ້ ປ້າຈະເອົາໄປເນາະ. ແຕ່ນີ້ລາວແບບວ່າລາວຊຸດລົງເລື້ອຍໆ ເລື້ອຍໆ ຈົນຫຼັງໆມາລຸກບໍ່ໄດ້ທຸກຄົນ ຕ້ອງຢູ່ຕິດຕຽງຕະຫຼອດເນາະ. ມັນກໍເລີຍເປັນສາເຫດທີ່ແບບວ່າ ເປັນຫຍັງບໍ່ພາໄປ. ອີກຢ່າງໜຶ່ງລາວກໍຄິດວ່າ ລາວແບບວ່າ ລາວບໍ່ຢາກໄປເປັນຫຍັງຢູ່ບ້ານເພິ່ນເມືອງເພິ່ນເນາະ. ເປັນທຳມະດາຂອງຜູ້ເຖົ້າທີ່ແບບວ່າເພິ່ນຫ່ວງເຮືອນຫ່ວງຊານເພິ່ນ ແບບວ່າເປັນຫຍັງກໍຢາກຢູ່ເຮືອນເຈົ້າຂອງຊີ້ນະ. ປ້າກໍເລີຍບໍ່ໄດ້ພາໄປເລີຍ ເພາະວ່າລາວກໍແບບວ່າ ລາວກໍຕັດສິນໃຈບໍ່ພາໄປທຸກຄົນ ເພາະວ່າລາວຮູ້ຢູ່ເຕັມອົກວ່າແມ່ນະເປັນຫຍັງ ປ່ວຍເປັນຫຍັງເນາະ ແຕ່ພຽງແຕ່ວ່າແມ່ລາວບໍ່ຮູ້ວ່າລາວເປັນຫຍັງ. ນັ້ນແຫຼະ ປີນີ້ກໍຄືເປັນປີທີ່ປ້າ ແລະ ທຸກຄົນໃນຄອບຄົວສູນເສຍຄັ້ງຍິ່ງໃຫຍ່ເນາະ ໂດຍສະເພາະພໍ່ນີ້ແບບວ່າ ຄູ່ຊີວິດລາວອະ ຢູ່ນຳກັນມາ 30 ປີອະທຸກຄົນ. ທຸກວັນນີ້ປ້າຕ້ອງແບບວ່າທຳຕົວເຂັ້ມແຂງ ບໍ່ໃຫ້ ແບບວ່າທຳຕົວແບບສົດໃສລ່າເລີງ ທັງທີ່ຈິງໃນໃຈມັນແບບທຸກ. ປ້າບໍ່ຢາກເຮັດໃຫ້ພໍ່ເຫັນເນາະ ເພາະວ່າຖ້າລາວເຫັນລາວກໍຈະແບບຈະຄິດ. ຂະໜາດທຸກວັນນີ້ລາວເຫັນໜ້າປ້າລາວກໍຍັງໄຫ້ເນາະ ເພາະວ່າປ້າເອງໜ້າຕາຄ້າຍກັບແມ່ມາກ ຄ້າຍກັນແຮງ. ແລະ ອີກຢ່າງໜຶ່ງຄືເສື້ອຜ້າຊີ້ ທີ່ປ້າໃສ່ກໍເປັນເສື້ອຜ້າແມ່ເນາະ. ລາວເຫັນລາວກໍແບບວ່າລາວທຳໃຈບໍ່ໄດ້ນະ ລາວກໍໄຫ້. ນັ້ນແຫຼະທຸກຄົນ ເລື່ອງລາວຂອງປ້າເນາະ ທີ່ແບບວ່າປ້າເອງກໍຕັ້ງໃຈຈະມາເຮັດຄລິບເວົ້າໃຫ້ FC ຟັງ ແລະ ເປັນຫຍັງຄືບໍ່ພາແມ່ໄປຮັກສາ ເພາະແບບນີ້ແຫຼະ ເພາະວ່າມັນຮັກສາບໍ່ໄດ້ເນາະ. ຖ້າຕວດເຫັນໄລຍະແລກ ໄລຍະທີສອງ ມັນກໍພໍວ່າ ອັນນີ້ແບບວ່າມາຕວດເຈີທີດຽວກໍຄືໄລຍະສຸດທ້າຍເລີຍທຸກຄົນ ບໍ່ມີເວລາແບບວ່າຕຽມໃຈທຳໃຈເລີຍ. ເວລາແຄ່ 3 ເດືອນນະ ທີ່ປ້າເບິ່ງແມ່ນະ ເໝືອນຮູ້ສຶກທໍລະມານມາກ ເໝືອນເວລາຜ່ານໄປຊ້າມາກ ເໝືອນເວລາເດີນຊ້າ. ເພາະຫຍັງ? ເພາະວ່າເຮົາເຫັນຄົນທີ່ເຮົາຮັກອະ ເຈັບປວດຕະຫຼອດເວລາ ແລ້ວເຮົາຊ່ອຍຫຍັງບໍ່ໄດ້ເນາະ. ແຕ່ນີ້ກໍຄືແບບວ່າ ລາວໄປແລ້ວເນາະ ແລ້ວປ້າກໍບອກລາວວ່າບໍ່ຕ້ອງຫ່ວງຫຍັງຊີ້ນະ. ລາວບໍ່ໄດ້ ວັນທີ່ແມ່ເສຍນະ ລາວບໍ່ໄດ້ສັ່ງເສຍໃຜເລີຍ. ລາວຈຳໃຜບໍ່ໄດ້ເປັນອາທິດທຸກຄົນ ລາວຈຳບໍ່ໄດ້ ຈຳລູກຈຳເຕົ້າ ຈຳຜົວຈຳຫຍັງບໍ່ໄດ້ 1 ອາທິດເຕັມໆ ທີ່ລາວບໍ່ໄດ້ບອກກັບປ້າເນາະ. ປົກກະຕິນະ ລາວຈະເອີ້ນຕະຫຼອດ ແຕ່ນີ້ກໍຄືແບບວ່າລາວຈຳໃຜບໍ່ໄດ້ ບໍ່ໄດ້ເອີ້ນປ້າເລີຍ ບໍ່ໄດ້ເວົ້ານຳ ບໍ່ໄດ້ສັ່ງເສຍຫຍັງເລີຍ. ຄຳສຸດທ້າຍທີ່ ກ່ອນທີ່ລາວຈະຈຳຫຍັງບໍ່ໄດ້ກໍຄື ລາວບອກໃຫ້ປ້າໂທຫານ້ອງເນາະ ນ້ອງຊາຍຫຼ້າທີ່ວ່າເຮັດງານຢູ່ກຸງເທບ ໂທໃຫ້ນ້ອງລົງມາ ລາວວ່າຊີ້ ແມ່ລໍບໍ່ໄຫວ. ປ້າກໍຮັບປາກ ແລ້ວປ້າກໍໂທຕາມນ້ອງເນາະ. ແຕ່ຫຼັງຈາກວັນນັ້ນທີ່ລາວໄດ້ສັ່ງຫຍັງໄວ້ແລ້ວ ແຄ່ນັ້ນແຫຼະ ລາວຍັງບໍ່ໄດ້ບອກປ້າດ້ວຍຊ້ຳວ່າໂນ່ນນີ້ນັ້ນ. ລາວກໍແຄ່ບອກວ່າ ຕໍ່ໄປລູກຈະບໍ່ເຫັນແມ່ແລ້ວ ຫຍັງຊີ້ລະ ແມ່ຄົງຊິບໍ່ລອດ ໂນ່ນນີ້ນັ້ນ ເວົ້າຢູ່ ແຕ່ປ້າບໍ່ຄິດວ່າຈະໄປໄວຂະໜາດນີ້ເນາະ. ນັ້ນແຫຼະ ກໍຄືຄຳສັ່ງເສຍຂອງແມ່ ສັ່ງເສຍແບບ ແຕ່ຫຼັງຈາກທີ່ແບບວ່າປ້າໂທຕາມນ້ອງຊາຍມາແລ້ວ ນ້ອງຊາຍມານອນບ້ານແຄ່ຄືນດຽວ ຄືນທີສອງແມ່ກໍເສຍເນາະ. ນັ້ນລາວຄົງຈະລໍລູກຊາຍລາວນະ ລໍລູກຊາຍຫຼ້າຊີ້ນະ. ເພາະວ່າຊ່ວງທີ່ແມ່ຜ່າ ນ້ອງກໍລົງມາຄືກັນເນາະ ມາເຝົ້າແມ່ ມາເບິ່ງແມ່ນະ ນ້ອງກໍມາຢູ່ນຳ 2 ອາທິດ ນາງກໍເລີຍກັບໄປທຳງານຊີ້ນະ. ນັ້ນແຫຼະຈ້າທຸກຄົນຈ້າ ເລື່ອງລາວຂອງປ້າເນາະ. ປ້ານັ້ນຢາກເຮັດຄລິບບອກ FC ນີ້ແຫຼະວ່າເປັນຫຍັງເຖິງບໍ່ພາແມ່ໄປຮັກສາ. ຫຼາຍຄົນກໍຖາມເນາະ ເປັນຫຍັງຄືປ່ອຍແມ່ນອນປ່ວຍ ເປັນຫຍັງບໍ່ພາແມ່ໄປຮັກສາ ໂນ່ນນີ້ນັ້ນ. ນັ້ນແຫຼະທຸກຄົນ ເພາະສາເຫດນັ້ນແຫຼະ ເຖິງບໍ່ໄດ້ພາໄປເນາະຈ້າ. ສຳລັບຄລິບນີ້ກໍປ້າຈະຂໍຕົວລາ FC ໄປກ່ອນເດີຈ້າ. ຝາກເປັນກຳລັງໃຈໃຫ້ປ້າແດ່ເດີ ຝາກເປັນກຳລັງໃຈ ແລ້ວກໍຝາກກົດໄລກົດແຊໃຫ້ແດ່ເດີຈ້າທຸກຄົນຈ້າ. ຝາກດັນຍອດວິວໃຫ້ແດ່ເດີທຸກຄົນເດີ ປ້າຈະໄດ້ມີລາຍໄດ້ເນາະ. ຕໍ່ໄປນີ້ກໍປ້າກໍເຫຼືອພໍ່ຄົນດຽວ ກໍຄືແບບວ່າ ຕ້ອງດູແລພໍ່ ແລ້ວກະນ້ອງກັບຫຼານ ລູກເຈົ້າຂອງຈັ່ງຊີ້ນະ. ບໍ່ມີແມ່ຢູ່ແລ້ວ ກໍຈະເຮັດໜ້າທີ່ເຈົ້າຂອງໃຫ້ດີທີ່ສຸດເນາະ. ຄຳສອນໃດຂອງແມ່ທີ່ແມ່ເຄີຍສອນ ປ້າກໍຈຳໄດ້ສະເໝີ ກໍຈະແບບວ່າປະຕິບັດຕາມ ຈະເອົາມາໃຊ້ຕະຫຼອດຊີວິດປ້າເນາະ. ແລ້ວປ້າກໍເວົ້າກັບແມ່ວ່າ ສັກວັນໜຶ່ງເຮົາກໍຈະໄດ້ເຈີກັນ ເມື່ອເຖິງເວລາເນາະ. ມື້ນີ້ຂໍຕົວລາ FC ໄປກ່ອນຈ້າ ໄປແລ້ວຈ້າ ບາຍບາຍ.